ຕອນນ້ອງຫຼ້າ ສະບາຍດີ. ເປັນຈັ່ງໃດ ເຊົາໄຄແດ່ແລ້ວບໍ່ຄໍ? ຍັງເຈັບຢູ່ບໍ່? ເຈົ້າລົງຜິດລັອກເດ້ ບາງເທື່ອເນາະ. ເສີມໃສ່ອີກເນາະ ນີ້ກໍໄດ້ ເສີມໃສ່ໃໝ່ ເສີມໃໝ່ໃສ່ຫຼາຍເຕີບພີ່ນ້ອງເອີຍ ວ່າຊັ້ນ ຮັບນ້ຳໜັກແຜ່ນອາລູຊິງບໍ່ໄດ້ແນ່ນອນ ບໍ່ໄດ້ຊ່າງເດີ. ໂອ້ຍ ຕ້ອງແຂງເດ້ພີ່ນ້ອງເອີຍ ຊ່າງເພິ່ນນີ້ ຍອມຮັບເນາະ ແຂງແຮງ ຊຳນານ. ເອົາເລີຍ ເບິ່ງດູຄັບ ມາໄດ້ ຄືຄັກຢູ່ບໍ່? ເອົາ ພີ່ນ້ອງເອີຍ ເປີດຄລິບເປີດພາບອອກມາບາດນີ້ເນາະ ເຂົ້າສູ່ EP ຕໍ່ໄປເດີພີ່ນ້ອງເດີ. ຫຼັງຈາກເນາະ ອອກມາແຕ່ເຮືອນນ້ອງທາຍນ້ອງມາຍ ພີ່ນ້ອງເອີຍເນາະ ຜ່ານໄປ 1 ຊົ່ວໂມງ ມາບາດນີ້ທາງຊ່າງເຮົາໄດ້ຂຶ້ນສັງກະສີແລ້ວບາດນີ້ພີ່ນ້ອງເອີຍເນາະ. ຊິແລ້ວຢູ່ບໍ່ເນາະ 5 ໂມງກວ່າໆແລ້ວເນາະນ້ອງສອນ. ຖ້າວ່າບໍ່ແລ້ວກະຄືຊິໄດ້ປະມານເຄິ່ງໜຶ່ງເນາະ. ຖ້າວ່າບໍ່ແລ້ວກະມີແຕ່ ຖ້າວ່າຝົນຕົກກະຍ້າຍເອົາເນາະ. ເພາະວ່າມັນຊ້ານຳໂຕເພິ່ນຕໍ່ໄມ້ເສີມອີກເດ້. ບ່ອນຕົງກາງໄມ້ເອື້ອຍ ເອີ້ນໄມ້ຫຍັງນະ ເສີມສອງສາມອັນພຸ້ນເດ້ ຂ້າງຫຼັງສອງສາມອັນ ເຫັນບໍ່ໂຕນີ້ນະ? ແຕ່ກ່ອນມີແຕ່ໄມ້ໃຫຍ່ໂຕນີ້ແມ່ນບໍ່? ມັນເສີມຕົງກາງອີກເດ້ ແມ່ນບໍ່ນະ? ຖ້າວ່າເຮົາບໍ່ເສີມນີ້ ນີ້ນະ ມຸງສັງກະສີ ໄອ້ໂຕນີ້ມັນໜັກເດ້ ມັນຊິເອັນ ບາດນີ້ເຮັດຫຼັງຄາເຈົ້າຫັກ ເພິ່ນກໍເລີຍເສີມໃສ່ໃຫ້ ເພາະວ່າໄມ້ ເພິ່ນກໍສັ່ງໄມ້ມາເຜື່ອເລີຍພີ່ນ້ອງ 10 ໂຕເນາະ. ໂອ້ຍ ສຽງພຽງເດີພີ່ນ້ອງເດີ ບາງເທື່ອຊິບໍ່ໄດ້ຍິນສຽງຊ້ຳ. ພໍດີເພິ່ນເປີດເພງເນາະ ເພິ່ນມີງານລ້ຽງຢູ່ໃນບ້ານພີ່ນ້ອງເອີຍ. ກໍເລີຍສຽງດັງແດ່ໜ້ອຍໜຶ່ງພີ່ນ້ອງເອີຍເນາະ ຂໍໂທດຂໍອະໄພຫຼາຍພີ່ນ້ອງເອີຍ. ມາເບິ່ງໜ້າວຽກຕໍ່ເນາະ ຊິແລ້ວບໍ່ແລ້ວ ລໍລຸ້ນເບິ່ງນຳກັນພີ່ນ້ອງເອີຍ. ເອົາ ສະບາຍດີນ້ອງສອນ ນ້ອງຫຼ້າ ສະບາຍດີ. ເປັນຈັ່ງໃດ ເຊົາໄຄແດ່ແລ້ວບໍ່ຄໍ? ຍັງເຈັບຢູ່ບໍ່? ເຈົ້າລົງຜິດລັອກເດ້ ບາງເທື່ອເນາະ ລົງແບບວ່າ ເຈົ້າຄຶງແຮງໂພດເດ້ ມັນກະຈະຄໍເຄັດແຫຼະ. ບໍ່ໄດ້ມີຢາທາບໍ່? ເອົາທາຢາຈະຫາຍນະ. ຢາຄ່ອຍຫາຍເນາະ. ຢາຫຍັງ? ເປັນຢາຂຽວພີ່ນ້ອງເອີຍ. ໂອ້ຍເນາະ ໂອ້ຍ ໃສ່ຄັກປານນີ້. ເອົາ ມຸງເຮືອນມຸງຫຍັງກະຊ່ວງນີ້ແຫຼະ ມັນຈັ່ງບໍ່ແດດບໍ່ຮ້ອນເນາະ ມຸງໄດ້ຊ່ວງແດດອ່ອນພີ່ນ້ອງເອີຍ. ຊ່າງເພິ່ນກໍມາຄົບແລ້ວພີ່ນ້ອງເອີຍເນາະ ຊ່ອຍກັນຕຳໆ. ເອົາ ຂຶ້ນໄປເທື່ອລະແຜ່ນລະແຜ່ນພີ່ນ້ອງເອີຍ ໃກ້ລະ ໃກ້ຊິໄດ້ຝ່າຍໜຶ່ງ ແປັບດຽວເນາະ ມັນແຜ່ນໃຫຍ່ເນາະ. ຍັງແຕ່ ຮະ ວ່າຄັນເຂົາຕໍ່ຍັງແຕ່ໄມ້ສະຫຼານີ້. ໃຊ້ຄືຊິໄມ້ມັນໃຊ້ເກົ່າ ບໍ່ແມ່ນດາວເບິ່ງເລີຍ. ຖ້າມັນຄັກແນ່ເອົາໄມ້ສະຫຼາໃສ່ບ່ອນອັດທວນນີ້. ໄມ້ແປ້ນອັດທວນໄວ້ເປັນແຜ່ນ ແລ້ວຖ້າວ່າມີງົບ ເຮົາຊິເຮັດບາດດຽວເລີຍ. ເພາະວ່າງົບຕອນນີ້ຍັງບໍ່ພໍຢູ່ ບໍ່ມີ 8,000. ໄປສ່ອງເພິ່ນກ່ອນ. ຮຶບ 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 ອໍ ຂຶ້ນມາເທິງບາດນີ້ ເລີ່ມຄືແດ່ໄດ໋ບາດນີ້ ນ້ອງສອນເອີຍ. ຊິມີສີແດງສີດຳແຫຼະ ມີແຕ່ຂ້າງໃນຂາວ ຂ້າງນອກແດງຮຸ່ງ ພີ່ນ້ອງເອີຍ. ເດ້ ເພິ່ນສ້ອມໄປນຳເດ້ໂຕນີ້ເນາະ ເພິ່ນເສີມໂຕນີ້ເນາະ ເສີມໂຕນີ້ເດ້ ເສີມບໍ່ໄດ້ເພິ່ນວ່າເນາະ ມັນເອັນ ເອັນຫຼາຍ. ຮຶບ ຮຶບ ມີແຕ່ແປັບດຽວເນາະ ມຸງກັນເນາະ. ຈັບໂຄງຫຍັງແປັບດຽວ ມັນບໍ່ສາກບໍ່? ສາກບໍ່ໄດ້ເນາະ ສາກບໍ່ມີ. ຮຶບ ຮຶບ ເອົ້າ ມີສາກມີແຕ່ຄົກ ພີ່ນ້ອງເອີຍ ແດງມັນຮຸ່ນແລ້ວບາດນີ້ເນາະ. ຕີນໝາກບູມ ອຶບ ບູມ ເປັນຫຍັງບູມ? ອາໂທ້ ແດງຊິວ່າເດີນ້ອງສອນເອີຍ ບາດນີ້. ບ້າ ຊື້ເບຍມາອີກ ຢ້ານແຕ່ຜູ້ສາວຫຼຽວນີ້ ພໍຢາກຮັກຄົນລະບາດເນາະ. ດຽວເຮືອນງາມພີ່ນ້ອງເອີຍ. ເອົານ້ອງສອນ. ສ່ອງບໍ່ນ້ອງສອນ? ສ່ອງເບິ່ງບໍ່? ສ່ອງເບິ່ງ ບໍ່ໄດ້ເປັນປ່ອງບໍ່? ບໍ່ໄດ້ເປັນປ່ອງເປັນຫຍັງບໍ່? ເປັນໃດ? ຄັກ ຄັກບໍ່? ງາມເນາະ. ຮະ? ງາມໃສ່. ໂອ້ ງາມແລ້ວ ຂອງໃໝ່ເນາະ. ເຮັດໄປເທື່ອລະໜ້ອຍພີ່ນ້ອງເນາະ. ເສີມໃສ່ອີກເນາະ ນີ້ກໍໄດ້ ເສີມໃສ່ໄມ້ ເສີມໄມ້ໃສ່ຫຼາຍເຕີບພີ່ນ້ອງເອີຍ ວ່າຊັ້ນ ຮັບນ້ຳໜັກແຜ່ນອາລູຊິງບໍ່ໄດ້ແນ່ນອນ. ມັນກໍຊິໃສ່ແຜ່ນລຽບຕົວນີ້ພີ່ນ້ອງເນາະ. ໄປລຽບໃສ່ຕົວນີ້ ມັນຈັ່ງບໍ່ພາລົງໄປ. ໂອ້ ຖືກຕ້ອງແລ້ວ ມຸງຫຼັງຄາຍາມແລງນີ້ເນາະ ມັນເຢັນເນາະ. ນີ້ ໃຫ້ເຈົ້າຂອງເພິ່ນກໍຂຶ້ນມາເບິ່ງເອງເລີຍພີ່ນ້ອງເອີຍ. ເຢັນໆ ຄັກແລ້ວບາດນີ້. ສຳຄັນຕົວນີ້ແຫຼະ ຖ້າເຮົາບໍ່ເສີມຕົວນີ້ໃສ່ນີ້ ເອັນ ແດງເຈວາຍເລີຍບາດນີ້. ສີແດງແທງໃຈ ຊິຖືກຫຼືແພງ ສີແດງໄວ້ກ່ອນ. ສີແດງແທງຫົວໃຈ ຊິແພງ ສີແດງໄວ້ກ່ອນ. ທີ່ແປງໄປນຳ. ມຸມສູງພີ່ນ້ອງເອີຍ ມຸມສູງຫຼັງຄາເຮືອນນ້ອງສອນ. ເຈົ້າຂອງຂຶ້ນມາເບິ່ງງານເອງເລີຍພີ່ນ້ອງເອີຍ ໂປດຢູ່ເທິງ ໂປດໄວ້ກ່ອນນະ ເນາະ ຢ້ານຕື່ນເຈົ້າຂອງບໍ່? ລາວເບິ່ງເຈົ້າຂອງຊຸມື້ໄດ໋ລາວວ່າພີ່ນ້ອງເອີຍ ຮອດເຮືອນແລ້ວເບິ່ງເຈົ້າຂອງຕະຫຼອດວ່າຊັ້ນ. ປຶບ ປຶບ. ຈົ້າຮ້ອງໃຜ? ຮ້ອງໃຜ? ຮ້ອງຜູ້ສາວນະ. ໂອ້ ສາວຈອດເຊີຍເລີຍເນາະ. ໄອ້ບຸນຫຼາຍ ໄອ້ບຸນຫຼາຍ. ຂໍຊ່າງເດີ. ໂອ້ຍ ຕ້ອງແຂງເດ້ພີ່ນ້ອງເອີຍ ຊ່າງເພິ່ນນີ້ ຍອມຮັບເນາະ ແຂງແຮງ ຊຳນານ. ເອົາເລີຍ ເບິ່ງດູຄັບ ມາໄດ້ ຄືຄັກຢູ່ບໍ່? ໄດ້ຢູ່ເນາະ ມາຫຼາຍປີແລ້ວ. ໂອ້ຍ ເຮືອນນີ້ຈັກປີແລ້ວ? ເຮືອນນີ້ຈັກປີນ້ອງສອນ? ຕັ້ງເຈົ້າເກີດມາເຫັນເລີຍບໍ່? ເອີ ເກີດມາຊື່ໆເຫັນ ເກີດມາເຫັນເຮືອນຫຼັງນີ້ເລີຍເນາະ. ແຕ່ບໍ່ຮູ້ເຂົາເຮັດຈັກປີໄດ້. ເຈົ້າຊຸມື້ນີ້ກໍເທົ່າໃດ? 19 18. ເອີ ລະດັບ 20 ກວ່າປີບໍ່ຫຼຸດໄດ໋ເນາະ. ໂອ້ຍ ລົດນີ້ແຫຼະໄປສົ່ງ ຢູ່ສູງນີ້ກໍຮ້ອງໃສ່ເນາະ. ມຸມສູງພີ່ນ້ອງເອີຍ ເຮືອນນ້ອງສອນເດີ ມຸມສູງ. ຖ້າໄດ້ມັນແຕ່ງລົດມັນໝົດ 15 ລ້ານ. ແຕ່ງລົດໃໝ່ບໍ່? ມີເງິນກໍແຕ່ງເນາະ ຊຸມເຮົາບໍ່ມີຊິແຕ່ງຫຍັງ. ແຕ່ງເມຍເຮີ້ຍ. ເອີ ມັນແຕ່ງທັງຈັກມັນແດ່ລະ ທັງອີ່ຫຍັງ. ໂອ້ຍ ບໍ່ໄດ້ຄິດຫຍັງຫຼາຍ ໄດ້ມຸງໄດ້ສັງກະສີເຮືອນກໍພໍແລ້ວ. ໂອ້ຍ ມີໝ່ອງຊົດໝ່ອງເຊົາກໍໂອເຄແລ້ວ. ມີແຜນກຕີແປ້ນລົມພີ່ນ້ອງເອີຍເນາະ ທາງດ້ານນີ້ເສີມ ເພາະວ່າມັນອ່ອນ ຫຼືວ່າມັນຫຼວມ ພີ່ນ້ອງ ກໍຕ້ອງເສີມໃສ່ເນາະ ກໍສ້ອມແຊມໃຫ້ເພີ່ມເຕີມ. ຄິດວ່າຄືຊິແລ້ວຢູ່ຕົວນີ້ເນາະ ແຕ່ຍັງບໍ່ທັນໄດ້ຫຼົບຕາມເບິ່ງເນາະ ຫຼົບນີ້ຕ້ອງເສຍເວລາແດ່ຕົວນີ້ເນາະ. ມາອີກ ຂໍເດີອາຈານເດີ ອາຈານຄືເມົາແລ້ວ. ວ່າຄື ມັດເມົາໄດ້ນີ້ນະ ສົ່ງແລ້ວບໍ່? ໜ້າແດງຢູ່ ໜ້າແດງຢູ່ອາຈານ. ມັດເມົາ ລະວັງໄດ໋ນ້ອງສອນ ເອີ ແຂງໆໄດ້ເດີ. ເວົ້າຊື່ ບໍ່ຢອກຊື່. ອັນນີ້ກຳລັງໃສ່ແປ້ນລົມ ແຂ່ງ ເອົາ ຄ່ອຍໄດ້ສ້າງສຽງເອີຍ ເຫັນແລ້ວບໍ່? ຕົວຝົນຕົກກັນໄດ້ຢູ່ ຊິແລ້ວຢູ່ແປັບດຽວ ທາງນີ້ເຫຼືອຢູ່ສາມແຜ່ນ. ຕີກັນຄືເຂົ້າບ້ານເນາະ. ຕີກັນດຽວກັນເລີຍ. ພຸ້ນ ລາວປິດແລ້ວ ລາວໄປແລ້ວ. ແມ່ນບໍ່? ເຂົາໄປແລ້ວ ເລີຍເຂົາປິດເພງ. ຜູ້ນີ້ບໍ່ເປີດ ຜູ້ນີ້ບໍ່ເປີດເພງ ຜູ້ຂັບລົດນີ້ບໍ່? ຜູ້ຂ້າງຫຼັງນະ. ຜູ້ຂ້າງຫຼັງບໍ່? ລາວໄປແລ້ວ. ໂອ້ ເລີຍ ຂຶ້ນມາເລີຍ. ຕ້ອງມືແຂງ ຂາແຂງແນ່ເນາະ ຂຶ້ນເທິງນີ້ເນາະ. ຄຶ່ງກໍພໍແຮງລະພີ່ນ້ອງເອີຍ ຊົງໂຕເອົາໂຕປາກພໍແຮງລະ. ໄປທາງໃດລະ ເບີດ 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 ເອົາອັນນັ້ນໃຫ້ດູ ໄມ້ມາໃຫ້ແດ່. ຕໍ່ຫາຊິຍ້ອນມາດູປະມານມື້ນີ້. ເລື່ອງໄຟຟ້ານີ້ ຄັນແມ່ນກໍຂໍນຳ ຂໍຕໍ່ນຳໃນບ້ານໄດ້ພີ່ນ້ອງເອີຍເນາະ. ແຕ່ວ່າເລື່ອງເສຍຄ່າໄຟນີ້ກໍໄວ້ເບິດເດືອນນີ້ກ່ອນເນາະ. ເພິ່ນຄິດໄລ່ເບິ່ງພີ່ນ້ອງເອີຍເນາະ. ກໍທາງຫຼວງຕາພີ່ນ້ອງເນາະ ເພິ່ນກໍໄດ້ທາງວົນເລື່ອງໄຟຢູ່ເນາະ ເລື່ອງເສຍຄ່າໄຟໃຫ້ກັບໃນບ້ານເນາະ ທີ່ວ່າເອົາໄຟເພິ່ນມາໃຊ້ນີ້ ກໍທາງຫຼວງຕາເພິ່ນກໍໃຫ້ງົບໄປແລ້ວພີ່ນ້ອງ 1000 ບາດເນາະ. ເບິ່ງນຳກັນວ່າຊິໃຫ້ເສຍນຳເທົ່າໃດພີ່ນ້ອງ. ຕໍ່ເນາະ. ທີ່ໄດ້ສ້າງ ເປຍ ຄືວ່າສ້າງອີ່ຫຼີນີ້ ຂະໜາດນົກກໍຍັງແທງໄດ້ເນາະ. ໂອ້ ຂະໜາດຕະປູສະໜຸກເດ້ ເມື່ອກີ້ຍັງແທງໄດ້ເຊີຍ ແມ່ນອີ່ຫຼີນີ້. ສະແດງວ່າແຊມບໍ່ແມ່ນງ່າຍນະນີ້ເນາະ. ເອົາເບີດ ຕົວນັ້ນນະ ໄມ້ຕົວນັ້ນນະ ຍັງເຫຼືອອີກສອງແຜ່ນເນາະ ເສັດທາງນີ້ ຮຽບຮ້ອຍ. ອຸ່ນໃຈແລ້ວບາດນີ້ພີ່ນ້ອງ ນ້ອງສອນ ຫຼັງຄາບໍ່ຮົ່ວແລ້ວບາດນີ້ເນາະ. ແຜ່ນສະຫຼາງາມອັນນີ້ ໂອ້ ພີ່ນ້ອງເນາະ ໄດ້ແຜ່ນສະຫຼາໃຫ້ນ້ອງ. ງົບປະມູນກໍໄດ້ຢູ່ຕອນນີ້ ຖ້າຊິໄດ້ກໍໄດ້ຢູ່ປະມານ 40 ແຜ່ນເນາະ ຫຼືວ່າໄດ້ຢູ່ແປດຕັບພີ່ນ້ອງ. ມີງົບຢູ່ 8000 ພີ່ນ້ອງ. ແມັດ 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 ແມັດ. ເຮືອນຕະກີ້ເຂົາຊ່ອຍກັນເຮັດເດ້ຕະກີ້ເນາະ. ຕະກີ້ຫຼາຍຄົນເຮັດ ຊ່ອຍກັນເນາະຕະກີ້ເນາະ ສະໄໝຕະກີ້ເນາະ. ສົມມຸດວ່າເຮັດເຮືອນເຈົ້າແລ້ວ ຈຶ່ງເຮັດເຮືອນໝູ່ອີກ ເຈົ້າມາຊ່ອຍໝູ່ອີກ ແບບຫາກັນເນາະ ສົ່ງແຮງເນາະ. ບໍ່ຄືດຽວນີ້ຈ້າງກໍໄດ້ ຄືຕະກີ້ຫັ້ນເຂົາບໍ່ໄດ້ຈ້າງ ມີແຕ່ຄົນບໍ່ຮູ້ເຮັດໝົດ. ເຮືອນເຮົານີ້ພໍ່ເຮົາເຮັດເອງ. ແຜ່ນໜຶ່ງນີ້ຮອດນີ້ເນາະ. ຮະ? ແຜ່ນໜຶ່ງ ກະເທີນເນາະ. ຮະ? ເທົ່ານັ້ນກໍໄດ້ ເພາະວ່າເຮົາຊິລົບຕົວນີ້ຢູ່ເດ້ເນາະ. ຮອດແຕ່ຫັ້ນບໍ່? ບໍ່ສຸດເນາະ. ຮອດແຕ່ນີ້ພີ່ນ້ອງເອີຍເນາະ ອີກແຜ່ນໜຶ່ງຮອດພີ້ ກະເທີນເນາະ. ແມ່ນ ເຮົາຊິແອ້ມຕົວນີ້ ເພາະວ່າແຜ່ນໜຶ່ງກະເທີນນ້ອງສອນເນາະ ຮອດແຕ່ນີ້ນ້ອງສອນເອີຍ ແຜ່ນສຸດທ້າຍຮອດແຕ່ນີ້. ແຜ່ນສຸດທ້າຍຮອດແຕ່ນີ້ ບໍ່ສຸດພີ້ ກະເທີນ ມີແຕ່ຊິຕັດຕົວນີ້ອອກເນາະ. ຢ້ານມັນຖືກຫຼັງຄາຕົວນັ້ນ. ຮະ? ຢ້ານມັນຖືກຫຼັງຄາຕົວນັ້ນ. ບໍ່ຖືກຕົວນີ້ ເຮົາຊິຫຼົບຢູ່ເດ້. ເຮົາຊິເອົາແຜ່ນຕົວນັ້ນມາຫຼົບນີ້ເດ້. ທີ່ວຸ້ນຊື້ມານີ້ແຜ່ນລຽບເດ້ ເຮົາຫຼົບນີ້. ດຽວເຮົາຊິແອ້ມຝາເຊລາໃສ່ຢູ່ບັດນີ້ ຝາໄມ້. ກ່ອນມັນກະເທີນຮອດຕົວນີ້ ຖ້າຊື້ມາແຜ່ນໜຶ່ງກໍເຫຼືອພີ້ ຊ່ຳນີ້ເລີຍກໍໄດ້. ຮະ? ຊື້ແລ້ວ ສັງກະສີບໍ່ຮອດເດ້. ສັງກະສີຮອດແຕ່ນີ້ ຢ່າມັນ ບໍ່ສຸດພີ່ນ້ອງເອີຍ ກໍຍັງເຫຼືອອອກມາຫຼາຍຢູ່ເນາະ. ຕົວນີ້ເຮົາກໍເອົາແຜ່ນລຽບເປີເອົາ ປິດຫຼົບເອົາ ມີຕົວຫຼົບຢູ່ນີ້ເດ້. ມັນກໍກະເທີນ. ອໍ ສຽງເພງມາແລ້ວພີ່ນ້ອງເອີຍ ຢ້ານແຕ່ກົກມ່ວງແລ້ວເນາະ. ກະຫຶ້ມລົງມານີ້ຮຽບຮ້ອຍແລ້ວ ຫຼັງຄາເຈົ້ານີ້ເນາະ. ກົກມ່ວງຂອງເຈົ້າບໍ່? ແມ່ນ. ບໍ່ແມ່ນບໍ່? ມັນສູງໂພດກວ່າເນາະ. ລົມມາແຮງໆນີ້ສາມາດໄດ້ນີ້ ຫັກລົງມານີ້ ແມ່ນບໍ່? ໃກ້ກັບຫຼັງຄາເດ້. ໂອ້ຍ ເປີດເພງລະບາດນີ້ພີ່ນ້ອງ. ແຕ່ກີ້ຂ້ອຍຂຶ້ນຕັດແລ້ວມັນປົງ ດຽວນີ້ບໍ່ກ້າຂຶ້ນ ມັນສູງ ສູງເດ້. ແຕ່ບິດນັ້ນຄັ້ງນັ້ນນະ ຂ້ອຍຕັດໝົດ ສູງ ແມ່ນໆ. ໂອ້ ແລ້ວບັດເອົາຕົວນັ້ນມາຊິຕັດ ແຕ່ຊິມຸງສຸດເລີຍພີ່ນ້ອງເອີຍເນາະ ມຸງສຸດເລີຍ ມັນຊິບໍ່ງາມເນາະ ນ້ອງສອນເນາະ. ມີແຕ່ຊື້ມາຕື່ມໃສ່. ໂດຍ. ສັງກະສີບໍ່ພໍກໍມື້ອື່ນຕື່ມມາຊື້ ຍັງສັງກະສີໜຶ່ງ. ມື້ອື່ນຊື້ມາຕື່ມໃສ່ເອົາພີ່ນ້ອງເອີຍ. ມັນພໍກະເທີນແລ້ວ ມື້ອື່ນຮອດແຕ່ນີ້ນະ ປະມານ 15 ເຊັນ ຫຼື 20 ເຊັນ ຊື້ມາຕື່ມໃສ່. ສີແດງໂຮນບາດ ເຮືອນນ້ອງສອນຫຼັງໃດຫັ້ນເດ້ ຫຼັງຄາສີແດງຫັ້ນເດ້ ເນາະ. ອັນນີ້ຄັບແມ່ນເດ້ນີ້ ເນາະ ແລ້ວກໍ ເອົາ ໃສ່ແຜ່ນໜຶ່ງເອົາສອງຮ່ອງ ໂດຍ ແມ່ນ. ດຽວມາຕັດໃສ່ເອົາ. ຈະເບິ່ງດູມັນໄດ້ບໍ່ໄດ້ ໃຫ້ຕອກ ຕອກໄວ້ເລີຍນີ້ ນີ້ໆໆ ຕົວນີ້ໄດ້ບໍ່ນີ້ ນີ້ ເອົາສຸດເລີຍ ມັນຈະງາມເນາະ ເນາະ. ຊິມາຕື່ມຊິເອົາ ຄືຊິຍາວ 3 ແມັດ 60 3 ແມັດ 20 ກາງ 3 ແມັດ 60 ກາງ 3 ແມັດ 20 ປະມານ 20 ເຊັນ ປະມານ 20 ເຊັນ 20 ເຊັນ ແລະ 20 ນັ້ນແຫຼະ ເຫຼື້ອມ ເຫຼື້ອມນີ້ນະ 30 ພຸ້ນແຫຼະ ບໍ່ ແມ່ນ 30 ທີ່ຊື້ມາແຜ່ນໜຶ່ງ ຕັດເຄິ່ງໜຶ່ງນະ ແບ່ງເຄິ່ງນະ ແບ່ງເຄິ່ງ ແບ່ງເຄິ່ງ ຂອງກະຊໍເຄິ່ງໜຶ່ງ ເຂົ້າບ້ານເຄິ່ງໜຶ່ງ ເຂົ້າວັດ ລະວັງ 500 ໄຫຼລົງໄດ້ ແບ່ງເຄິ່ງ. 3 ແມັດ 3 ແມັດ 20 ພໍດີເປັນ 6 ແມັດ 80 ແຜ່ນ. ຖ້າວ່າເຮົາຊື້ມາມື້ອື່ນແຜ່ນໜຶ່ງ ໄລ່ 7 ແມັດແລ້ວເນາະ ແມ່ນບໍ່? ແມ່ນບໍ່? ໄລ່ຍາວເລີຍເດ້ເນາະ. ຮະ? ເອົາສ່ຳເກົ່າ ເອົາສ່ຳເກົ່າ 3 ແມັດ 20 ເນາະ. ເອີ ຕັດເຄິ່ງນີ້ ແຜ່ນໜຶ່ງ. ທາງນີ້ເດ້ຊະ ອັນນີ້ພໍດີບໍ່? ທາງຂ້າງນັ້ນນະ ຄືກັນເນາະ. ບໍ່ ໂຕນີ້ 3 ແມັດ 60 3 ແມັດ 20. ໄປຈັ່ງວັດເບິ່ງເນາະ. 7 ແມັດເລີຍ ໄລ່ເຜື່ອໄວ້ເດ້. ທາງນີ້ເປັນຫຍັງເອີຍ ໄປທາງພຸ້ນ ທາງອັນໃດທາງຂຶ້ນ. ກອງເຮືອນກໍນັ່ງຄັກແນ່ເລີຍພີ່ນ້ອງ ມາຄຸມ ມາຄຸມເລີຍເຈົ້າຂອງເຮືອນ ເມື່ອຍລົງປາໄດ້ໄປ. ຖືວ່າມື້ອື່ນສຳເລັດເນາະ ມື້ນີ້ໄດ້ແຕ່ນີ້. ໄປ ສາວນ້ອງສອນລົງບໍ່? ໄປ ຂຶ້ນມາວິວສູງ ບໍ່ຢາກລົງເນາະ. ຊອມເບິ່ງຜູ້ສາວກາຍທາງຢູ່ດອກ. ຮຽບຮ້ອຍບາດນີ້ພີ່ນ້ອງເນາະ. ໂດຍ ເວລາກໍມາແລ້ວບາດນີ້ເນາະ. ໂດຍ ສະບາຍດີ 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 ສະບາຍດີພີ່ນ້ອງ ສະບາຍດີ. ໂດຍເນາະ. ເຢັນສະບາຍ ເຢັນສະບາຍຊາວນາ. ເອົ້າ ຂ້ອຍໄປໄດ້ ບອກຂ້ອຍເອງນີ້ແຫຼະ. ໂອ້ ຮັກເອງເນາະ. ໂອເຄພີ່ນ້ອງເອີຍເນາະ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ. ຂຶ້ນມາບົນດາດຟ້າເນາະ ໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມພີ່ນ້ອງເອີຍເນາະ. ການມຸງຫຼັງຄາເຮືອນນ້ອງສອນ ສີແດງແທງໃຈພີ່ນ້ອງເອີຍ. ມື້ນີ້ບໍ່ແລ້ວເນາະ ກໍຊິໄດ້ແຖວນີ້ ຍັງແຕ່ພາມັນ ອື່ນພຸ້ນແຫຼະພີ່ນ້ອງ ຊິໄດ້ ແຕ່ພາມັນນີ້. ມັນລະເບີດຢູ່ນີ້ ຈັບດີໄດ້ເນາະ. ໄປຊະ ໂອເຄ ຂໍລາຄລິບນີ້ກ່ອນເດີພີ່ນ້ອງເດີ. ມື້ອື່ນໄປຊື້ສັງກະສີມາຕື່ມອີກແຜ່ນໜຶ່ງເນາະ ຍາວ 7 ແມັດ ມາຕັດເຄິ່ງ. ເປັນໄດ້ນ້ອງ ເຫັນໄດ້ມາ ສ່ວນນີ້ພໍດີຂະໜາດນີ້ເນາະ. ໄປຊະ ລາກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ມື້ອື່ນພໍ້ກັນໃໝ່ເນາະ ເປັນບຸນ ຂອງວ່າກັນເນາະ ປິດຈັອບເຮືອນນ້ອງສອນ ຫຼັງຄາເດີພີ່ນ້ອງເດີເນາະ. ບໍ່ຄິດ ບໍ່ໄດ້ຄິດ. ໄປຊະ ພໍ້ກັນມື້ອື່ນ ບາຍບາຍພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເດີ. ບາຍບາຍນ້ອງສອນ ບາຍບາຍ ບາຍ ບາຍບາຍ ບາຍ. ໄປພີ່ນ້ອງເອີຍ ຢູ່ດີມີແຮງ ບໍ່ໄດ້ຄິດເລີຍນະ ຊິໄດ້ແບບຄື ໂຊກໝານລ່ຳລວຍເດີພີ່ນ້ອງເດີ. ຂອບຄຸນ ຂອບຄຸນ ຂອບໃຈເນາະ ທາງແມ່ໃຈບຸນ ແມ່ໃຈດີເນາະ ຢູ່ທາງ ຄອຍໄດ້ສ້າງ ຄອຍໄດ້ເນາະ ຄວາມຫວານໃຈ. ອ້າວ ໃຫ້ເຕີມອີກ ເນາະ. ໄປຊະ ໂອເຄ ລາກ່ອນພີ່ນ້ອງເນາະ. ຂອບຄຸນ ຂອບໃຈທາງແມ່ໃຈດີ ແມ່ໃຈບຸນຢູ່ທາງຕ່າງປະເທດເດີ ທີ່ ຕົວນັ້ນ ມາ ຈົນໄດ້ຫຼັງຄາງາມໆເນາະ. ກໍຂໍໃຫ້ຊີວິດຂອງແມ່ຈົ່ງຢູ່ດີມີແຮງ ໃຫ້ສຸກກາຍສະບາຍໃຈເດີ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ. ໂອ້ ບ້ານຫານ ວິວທິວທັດຂ້າງບົນນີ້ແຮງສວຍ.